ໄປວຽກໃສ? ຂີ່ລົດພຸ້ນ. ໄປວຽກຂີ່ລົດພຸ້ນ. ໄປນຳໃຜລູກ? ໄປນຳໃຜ? ມິວມິວໄປກັບໃຜ? ປ້າປ້າ. ຜູ້ໃດອີກ? ລູກໄປກັບໃຜອີກ? ບອກແມ່ດູ. ພໍ່. ໄປກັບອີພໍ່. ໄປກັບອີພໍ່ ແລ້ວກໍໄປກັບປ້າປ້າອີກເນາະ. ໂລ ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຂາວສົມສະຫວັນ Channel. ມື້ນີ້ເຮົາມາພໍ້ກັນກັບທຣິບເດີນທາງມາທີ່ນີ້ເລີຍ ບ້ານຫ້ວຍຊາຍຂາວ. ດຽວຊິພາໄປເບິ່ງບັນຍາກາດເນາະ. ມື້ນີ້ເຮົາຊິມາປິກນິກກິນເຂົ້າປ່າເນາະ ແລ້ວກະຊິພາໄປເບິ່ງນ້ຳຕົກ ແລ້ວກະທຳມະຊາດທີ່ຢູ່ອ້ອມແອ້ມນີ້ເນາະ. ມາໄກເນາະ ເດີນທາງມາປະມານ 2 ຊົ່ວໂມງປາຍເນາະ. ທາງມາກະເປັນທາງຄອນກຣີດ ແຕ່ວ່າຮ່ອມທີ່ວ່າເຂົ້າມາໃນ ທາງເຂົ້າມາໃນຕາດກະເປັນຫົນທາງດິນແດງ ກະຖືວ່າບໍ່ໄດ້ຍາກຫຼາຍເນາະ. ສົມກັບການມາຢູ່ເນາະ ເພາະວ່າມັນງາມເດ້. ຕູ້ໃຈເຊຮາຍເປັນວິນມານຳລົດ ເກືອບບໍ່ຮອດແລ້ວນີ້ນະ ເກືອບບໍ່ໄດ້ມາຕາດລະ. ບໍ່ກິນລູກ ບໍ່ກິນລູກ ບໍ່ກິນ ບໍ່ກິນ. ແກງໜໍ່ໄມ້ລຸ້ນໃໝ່ ແກງໃສ່ຖົງ. ໄປ ໄປຫຼິ້ນນ້ຳໄປ ໄປຫຼິ້ນນ້ຳໄປ ລົງໄປ. ມິວມາໃສນີ້? ມາຫຼິ້ນຕາດ. ມິວກິນເຂົ້າກ່ອນ ແລ້ວຈຶ່ງໄປຫຼິ້ນນ້ຳເດີ. ມິວ ຫຼິ້ນນ້ຳຫວາ? ມາປີກ່ອນໆ ຫຼາຍປີແລ້ວເນາະ ຕອນມາເຂົາເຈົ້າຍັງບໍ່ທັນໄດ້ເຮັດຕູບ ແລ້ວກໍບໍ່ທັນໄດ້ເຮັດຂົວໃສ່ເນາະ ແຕ່ວ່າມາປີນີ້ເຂົາເຈົ້າເຮັດແລ້ວ ເຂົາເຈົ້າມີການພັດທະນາຫຼາຍອັນຫຼາຍຢ່າງລະ. ມິວ ມິວ ມິວຫຼິ້ນນ້ຳຫວາ? ຍິ້ມກ່ອນ ຍິ້ມກ່ອນ. ເຈົ້າ ເຈົ້າ ຍິ້ມກ່ອນ. ມ່ວນຫວາ? ອາບນ້ຳໄປເອົາກົງເບັງກ່ອນປະ ໄປ ເອົາກົງເບັງກ່ອນປະລູກປະ. ບ່ອນທີ່ແນມເຫັນຢູ່ເປັນຫົວຕາດເນາະ ໝ່ອງນັ້ນເຂົາເຈົ້າຈະກໍ່ຫີນຂຶ້ນມາຂັ້ນໄວ້ໃຫ້ເປັນອ່າງເກັບນ້ຳ ເພື່ອໃຫ້ເປັນນ້ຳຕົກລົງມາເປັນຂັ້ນແບບນີ້ເນາະ. ມ່ວນບໍ່? ມິວ ມິວ ອ້າຍ ມິວ. ກສວນເລີຍເພິ່ນເດ້ ສະຫຼອງດ້ວຍການມາທ່ຽວເນາະ. ມີມິວ ມີມິວລູກ ມ່ວນຢູ່ຫວາ? ເອີຍ ມ່ວນບໍ່ລູກ? ມ່ວນບໍ່? ໄອ້ໝຶກນີ້ຄືຊິມ່ວນຫຼາຍກວ່ານັ້ນລູກຊ້ຳນີ້ນະ. ໂອ້ຍ ມັນປຽກນີ້ນະ ຫ້ວຍ. ອາການຂອງຄົນບໍ່ຢາກຂຶ້ນຈາກນ້ຳເນາະ ຍັງນອນຢູ່ເດ້ ຫາກບໍ່ຍອມຂຶ້ນນ້ຳ. ລົງມາຈາກເທິງກາງຕາດເນາະ ຕອນນີ້ລົງມາລຸ່ມຕາດ ແຕ່ວ່າຕອນລົງບໍ່ໄດ້ຖ່າຍໃຫ້ເບິ່ງ ເພາະວ່າມັນຊິມື່ນຂີ້ລົມເນາະ ມັນຕ້ອງໄດ້ໃຊ້ສະມາທິໃນການຍ່າງເບິ່ງ. ດຽວເອົາພາບບັນຍາກາດຊັ້ນລຸ່ມໃຫ້ເບິ່ງ ກໍຈະປະມານນີ້ເນາະ ນ້ຳເຢັນສະບາຍ. ໜ້ານ້ຳນະ. ແມ່ຢູ່ນີ້ເດີລູກ. ຈ້າເອ. ຕອນນີ້ກຳລັງໄຫ້ຢາກນອນແລ້ວ ມີມິວນະ. ໄປພຸ້ນຫວາລູກ ໄປພຸ້ນຫວາ. ມີມິວຫຼິ້ນນ້ຳລະ ມີມິວກໍເລີ່ມເບິດພະລັງລະ ຕອນນີ້ເລີ່ມໄຫ້ຢາກນອນລະເນາະ ເກືອບເອົາລົງມາຈາກກັນເທິງຕາດບໍ່ທັນ ຫິວນົມແຮງວ່າຊັ້ນເດ້. ຕອນນີ້ນາງກຳລັງນອນກິນນົມຢູ່ ຕອນນີ້ໃຫ້ເບິ່ງໜ້ອຍໜຶ່ງ. ດຽວພໍນາງຕື່ນລະຊິພານາງໄປຫຼິ້ນນ້ຳອີກເນາະ. ພິນມ່ວນບໍ່ພິນ? ມັນເປັນຕາດລະມັນມີຂີ້ຊາຍເນາະ ມັນຊາຍຂາວອີ່ຫຼີເດ້ລະ. ດຽວໃຫ້ເບິ່ງເດີເນາະ ແມ່ນຂີ້ຊາຍເນາະ ຂີ້ຊາຍອີ່ຫຼີຫຼໍນີ້ແຫຼະ. ອັນນີ້ ເຮົາຢູ່ບ່ອນທີ່ວ່າເປັນຊັ້ນລຸ່ມສຸດຂອງຕາດ ປົກກະຕິຄົນບໍ່ຄ່ອຍຫຼິ້ນເນາະ. ດຽວໃຫ້ເບິ່ງ ບໍ່ມີຄົນເລີຍ. ອັນນີ້ຈະບໍ່ຄ່ອຍມີຄົນເນາະ ເພາະວ່າຄົນສ່ວນຫຼາຍຈະຫຼິ້ນຢູ່ມຸມສູງເນາະ. ອັນນີ້ພາຫຼານມາຫຼິ້ນນີ້ເດ້ ມີແຕ່ຈາລິນສາຍພິນເນາະ. ມັນຈະເປັນແບບເປັນຊັ້ນເປັນຊັ້ນໄປຫັ້ນນະ ແລະຕາດມັນຄ່ອນຂ້າງແບບມີບ່ອນຕື້ນບ່ອນເລິກ ບ່ອນເປັນຂຸມນຳກະມີເນາະ. ອັນບ່ອນນີ້ຈະເປັນ ຖ້າເຮົາຂຶ້ນໄປມັນຈະເປັນຫົວຕາດ ຫາງຕາດລົງໄປອີກເນາະ. ດຽວຈັກໜ້ອຍຊິພາຍ່າງໄປເບິ່ງ. ຍັງບໍ່ໄດ້ຮອດຫາງຕາດເດີ້ນີ້. ເອົາເປັນວ່າເຮົາພາມາເບິ່ງຮອດແຕ່ຊ່ຳນີ້ເນາະ ເພາະວ່າຫາງມັນຈະຢູ່ພຸ້ນ ພຸ້ນ ມັນຈະເປັນຮ່ອງນ້ອຍໆ ແລ້ວມັນຊິມີປາຢູ່ເນາະ. ແຕ່ວ່າຄົນນ້ອຍຢາກນອນລະ ສະນັ້ນຈະຕ້ອງກັບຂຶ້ນໄປເທິງຫົວຕາດຄືເກົ່າເນາະ. ຖືວ່າຍ່າງມາກໍໄກເຕີບເນາະ. ທຳມະຊາດ ທາງໄປຕາດເນາະ. ຕອນນີ້ເຮົາຖ່າຍຕອນຂາກັບ ທຳມະຊາດຝົນຕົກ ໂອ້ຍ. ມ່ວນບໍ່ລູກ? ໄປທ່ຽວມ່ວນບໍ່? ຫຼິ້ນນ້ຳຫວາ? ລູກໄປຫຼິ້ນນ້ຳຫວາ? ຢາກຫຼິ້ນນ້ຳນະ? ຫຶ? ລູກໄດ້ຫຼິ້ນນ້ຳບໍ່? ມິວເຮັດຫຍັງແດ່? ລູກໄປໃສມານີ້? ມິວຫວາ? ຫຶ? ມິວ ລູກໄປໃສມາ? ເອົາ ຕອບແມ່ລະແມ່. ຫຼິ້ນວັດມາ. ໂອ້ຍ ໄປຫຼິ້ນວັດມາ. ຢາກໄປລອຍນ້ຳມາ ເອົາ ເວົ້າດູ ໄປລອຍນ້ຳມາ ໄປຫຼິ້ນນ້ຳມາ ເວົ້າດູລູກ. ທຳໄມນີ້? ເອົາໄມ້ນີ້. ມິວ ມິວ ອີ່ຫຼ້າໄປໃສມາ? ຫຼິ້ນວັດມາ. ໄປຫຼິ້ນວັດມາ? ບໍ່ແມ່ນ ລູກໄປລອຍນ້ຳ. ມິວລອຍນ້ຳເດ້ ມິວລອຍນ້ຳ. ຜູ້ໃດຂີ້ເຫ່ຍໃສ່ນ້ຳ? ເວົ້າສູ່ແມ່ຟັງ. ມິວ ມິວນະ ຂີ້ຟວກລາງເລີຍຫວາ. ເນາະ ໃຄກວ່າ ຂີ້ເຫຍື້ອນະ. ຢູ່ເທິງນີ້ເຂົາແລ່ນເປັນແຖວ. ຈົບໄປແລ້ວກັບທຣິບທ່ອງທ່ຽວຕາດຫ້ວຍຊາຍຂາວ ຕອນນີ້ກຳລັງເດີນທາງກັບບ້ານແລ້ວເນາະ. ຖ້າຜູ້ໃດມັກຄລິບນີ້ ຢ່າລືມກົດໄລ ກົດແຊ ກົດກະດິ່ງຕິດຕາມ. ພົບກັນໃໝ່ໃນຄລິບໜ້າ. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີ. ມິວ ບາຍບາຍກ່ອນ. ບາຍບາຍ ບາຍບາຍ.